ບໍ່ໄດ້ພໍ້ແຕ່ດົນເນາະ. ໂອ້ຍ ມາຢູ່ພີ້ບໍ່ບາດນີ້ອ້າຍ? ສະບາຍດີເດີອ້າຍເດີ. ໂອ້ ຄືໄດ້ມາຢູ່ນີ້ບາດນີ້ອ້າຍ? ເພາະວ່າຢູ່ຫັ້ນເພິ່ນກໍ່ສ້າງເດ້ ບ່ອນເກົ່າເພິ່ນ. ໂອ້ ເພິ່ນເຮັດກໍ່ສ້າງຢູ່ຫັ້ນບໍ່ບາດນີ້? ແມ່ນ ເພິ່ນເຮັດ. ມາຢູ່ນີ້ແຕ່ດົນແລ້ວບໍ່ນີ້? ໄດ້ປະມານເກືອບເດືອນນີ້ແຫຼະ. ໂອ້ ໄດ້ເກືອບເດືອນແລ້ວ. ແມ່ນ. ໂອ້ ເບິ່ງ ຂໍອະນຸຍາດນຳກ່ອນ ພີ່ນ້ອງເອີຍ ໃສ່ໄມອ້າຍກ່ອນ. ອໍ ມາຢູ່ນີ້ໄດ້ເກືອບເດືອນແລ້ວ. ແມ່ນ. ເປັນເດືອນແລ້ວບາດນີ້. ແມ່ນ. ນອນຢູ່ໃສຊະອ້າຍນະ? ນອນນີ້ ບາງແຕ່ຄືນນີ້ນອນຢູ່ນີ້ ແຕ່ກ່ອນຫັ້ນ 10 ໂມງໄດ້ເມືອໄປນອນຫ້ອງເຊົ່າເນາະ ໄປນອນ ເຮົາໄປເຊົ່າຫ້ອງ ໃຫ້ເວົ້າຄວາມຈິງ ເຊົ່າຫ້ອງ ເພາະວ່າມັນໄດ້ ຄັນເຮົາຊິຢູ່ປະຈຳຊິບໍ່ໄດ້ ຖ້າເຮົາຢູ່ແບບນີ້ນີ້ ເຮົາຊິ ຄືນອນແບບນີ້ ເຮົາຊິປຸກກະຕູບຢູ່ ເຮົາກະບໍ່ປຸກຄືເກົ່າ ເພາະວ່າມັນ ບໍ່ກ້າປຸກ ມັນບໍ່ກ້າປຸກແລ້ວ ເພາະວ່າເຮົາຢາກອາຍເຈົ້າຂອງດິນເຂົາແບບນັ້ນ ຄືວ່າເຮົາເບິ່ງຈັ່ງວ່າມັນພໍຫຍັງ ເຮົາເມືອນອນຫ້ອງເຊົ່າ ເຮົາກະ 10 ໂມງ ບາງຄັ້ງກະເມືອນອນຫ້ອງເຊົ່າ. ອໍ ນີ້ ເຮົາຢູ່ປະມານໄດ້ 10 ໂມງນະ ເຮົາກະເກັບ ແລ້ວກະເຄື່ອງຂອງ ແລ້ວກະ ແມ່ນ ອັນນີ້ລົດຄັນນັ້ນເພ ບໍ່ແປງລົດເຮົາກະແລ້ວ ອໍ ເຮົາກະແລ້ວ ມື້ນີ້ເປັນທິດແລ້ວ ລົດຄັນນັ້ນເພ ມາພີ້ກະບໍ່ຄ່ອຍໄດ້ ເພາະມັນໄກທາງໃຫຍ່ ມັນໄກທາງໃຫຍ່ ຄືຢູ່ພຸ້ນ ຢູ່ພຸ້ນມັນໄກທາງໃຫຍ່. ໂອ້ ມັນກະ ຖືວ່າຍ້າຍເຂົ້າມານີ້ນະ ຖືວ່າບໍ່ຄ່ອຍຕອບໂຈດປານໃດບໍ່? ບໍ່ໄດ້ ນ້ຳແຕ່ເຮັດມານີ້ເປັນເດືອນແລ້ວ ກະໄດ້ສອງຄັນປະມານ ມື້ນີ້ນະ. ແມ່ນ ແມ່ນ ບໍ່ແມ່ນມື້ນີ້ ມື້ນີ້ຈັກຄັນແລ້ວອ້າຍ? ນັ່ງກ່ອນກະໄດ້ອ້າຍ ນັ່ງກ່ອນກະໄດ້. ມື້ນີ້ຍັງບໍ່ທັນໄດ້ບໍ່ມື້ນີ້? ບໍ່ໄດ້. ໂອ້ ແຕ່ວ່ານີ້ກະບໍ່ໄດ້ ກະບໍ່ຄ່ອຍໄດ້ດອກ ຜູ້ໜຶ່ງມາກະລູກຄ້າກະບໍ່ຄ່ອຍຮູ້ ກະບໍ່ ວ່າເຮົາຍ້າຍມາຢູ່ນີ້ເນາະ. ແມ່ນ. ສະບາຍດີ ສະບາຍດີເດີພີ່ນ້ອງເດີເນາະ ສະບາຍດີເບິດສູ່ຜູ້ສູ່ຄົນພີ່ນ້ອງເອີຍ. ພົບພໍ້ກັບຊ່ອງບ່າວແສນອີກແລ້ວເນາະ. ມື້ນີ້ເດີນທາງລົງມາທາງສະຫວັນນະເຂດພີ່ນ້ອງເອີຍເນາະ ນະຄອນໄກສອນພົມວິຫານ. ພໍດີເດີນທາງແວະມາຢ້ຽມຢາມທາງອ້າຍ ອ້າຍຫຍັງນາ ຊື່ເພິ່ນນະ ລືມຊື່ເພິ່ນແຫຼະພີ່ນ້ອງເອີຍ. ອ້າຍຄົນຂະເໝນເນາະ ທີ່ວ່າລາວຈອດຢາງລົດຢູ່ແຄມທາງຫັ້ນແຫຼະພີ່ນ້ອງເອີຍ. ພໍດີມື້ນັ້ນນະ ມື້ນັ້ນນະເຂົ້າໄປບ້ານໜອງທົງ ມື້ນັ້ນນະ ຍັງອອກມາເສັ້ນທາງນີ້ແຫຼະ ພໍດີເຫັນລາວຍ້າຍມາຢູ່ເບື້ອງນີ້ພີ່ນ້ອງເອີຍ. ແລະ ໝ່ອງທີ່ວ່າລາວເຄີຍຢູ່ແຕ່ເກົ່ານະ ລາວຍ້າຍອອກມາແລ້ວເນາະ ເພາະວ່າເຫັນເຂົາເຈົ້າໄປ ເຈົ້າຂອງທີ່ ຄືຊິແມ່ນເຈົ້າຂອງທີ່ເພິ່ນນັ້ນແຫຼະພີ່ນ້ອງເນາະ ປຸກເຮືອນປຸກຊານ ກຳລັງຊິກໍ່ສ້າງຂຶ້ນຫັ້ນນະພີ່ນ້ອງເອີຍເນາະ. ກະເລີຍວ່າ ເອົ້າ ມື້ນັ້ນບໍ່ໄດ້ແວະ ມື້ນັ້ນນະ ເພາະວ່າມື້ນັ້ນນະກະພາໄປສົ່ງໜອງທົງແດ່ພີ່ນ້ອງເອີຍ. ພໍດີເຫັນລາວແວັບໆ ກະເລີຍມື້ນີ້ຊິໄປແວະຢ້ຽມຢາມຖາມຂ່າວລາວກ່ອນເນາະ ເປັນແນວໃດພີ່ນ້ອງເອີຍ. ລາວກະເຮັດວຽກເຮັດງານຄືເກົ່າຫັ້ນແຫຼະເນາະ ຈອດຕີນລົດຄືເກົ່າຫັ້ນແຫຼະພີ່ນ້ອງເອີຍ ແຕ່ວ່າຢູ່ເສັ້ນທາງໂຕນີ້ບາດນີ້. ກະບໍ່ໄກກັນຈາກອັນນັ້ນກັນປານໃດ ຢູ່ໝ່ອງ ນີ້ຈະເປັນທາງເຂົ້າໂຮງຮຽນ ມຂ ມຂ ແຫຼະເນາະ. ເສັ້ນທາງເຂົ້າໂຮງຮຽນ ມຂ ກະຢູ່ນີ້ແຫຼະພີ່ນ້ອງ ຕິດກັນກັບທາງໃຫຍ່ເລີຍນີ້ແຫຼະເນາະ. ລາວມາຢູ່ແຈນີ້ບາດນີ້ພີ່ນ້ອງເອີຍ ມານຳກັນສາມຄົນມື້ນີ້ກະໄດ້ເນາະ. ໂອ້ຍ ພີ່ນ້ອງສະບາຍດີເດີ. ໂອ້ຍ ບ່າວຄຳ ບ່າວຈິດ ມານຳກັນ. ແລ້ວມີລູກຄ້າຢູ່ບໍ່ມື້ນີ້ເນາະ? ເອົາຍ້າຍແລ້ວພີ່ນ້ອງເອີຍ. ໂອ້ຍ ເປັນຫຍັງມັນ ລາວນອນຢູ່ນີ້ປະຈຳ ລາວມານອນຢູ່ນີ້ອີກບໍ່? ບໍ່ໄດ້ ຕອນນັ້ນນະ ລາວໄດ້ຍິນລາວເວົ້າວ່າຢູ່ແຖວນີ້ນະ ມີຄົນຢາກຂາຍດິນຢູ່ ລາວວ່າຫັ້ນນະ. ກະເລີຍວ່າມາຖາມເບິ່ງ ລາວວ່າຊິພາມາເບິ່ງຢູ່ຕອນນັ້ນນະ. ດິນນີ້ກະບໍ່ໄດ້ ຄືຊິວ່າ ຮ້ອນຂະໜາດແລ້ວ. ພີ່ນ້ອງເອີຍເນາະ ຕູ້ເອງ ຕູ້ ໂອ້ ອາດຊິຈື່ເຮົາຢູ່ບໍ່ເນາະ? ຈື່ແລ້ວ ຈື່ແລ້ວ ຈື່ແລ້ວບາດນີ້ ຢູ່ຄົນດຽວມັນເຫງົາດອກ ເປີດເພງດີກວ່າດອກ ເປີດທີ່ລາວແລ້ວເນາະ ຈະຄວາມໄດ້ແລ້ວກະໄດ້. ພີ່ນ້ອງເອີຍ ບໍ່ທຳມະດາເດີພີ່ນ້ອງເອີຍ. ເບິ່ງ ໄປຖາມໄຖ່ລາວເບິ່ງກ່ອນ ຄືລົດບັນທຸກຫຼາຍແທ້ນີ້. ໂອ້ ລາວຄືຊິຮ້ອນແຮງເນາະມື້ນີ້ເນາະ. ໃຫ້ລາວໃສ່ເສື້ອ ໃຫ້ລາວໃສ່ເສື້ອກັນບໍ່? ລາວໃສ່ເສື້ອນັ່ງລົດນີ້ເນາະ. ໄປພີ່ນ້ອງເອີຍເນາະ ດຽວເຮົາໄປທັກທາຍສະບາຍດີທາງອ້າຍເພິ່ນກ່ອນ ບໍ່ໄດ້ພໍ້ແຕ່ດົນເນາະ. ໂອ້ຍ ມາຢູ່ພີ້ບໍ່ບາດນີ້ອ້າຍ? ສະບາຍດີເດີອ້າຍເດີ. ໂອ້ ຄືໄດ້ມາຢູ່ນີ້ບາດນີ້ອ້າຍ? ເພາະວ່າຢູ່ຫັ້ນເພິ່ນກໍ່ສ້າງເດ້ ບ່ອນເກົ່າເພິ່ນ. ໂອ້ ເພິ່ນເຮັດກໍ່ສ້າງຢູ່ຫັ້ນບໍ່ບາດນີ້? ແມ່ນ ເພິ່ນເຮັດ. ມາຢູ່ນີ້ແຕ່ດົນແລ້ວບໍ່ນີ້? ໄດ້ປະມານ ເກືອບເດືອນແລ້ວເດ້. ໂອ້ ໄດ້ເກືອບເດືອນແລ້ວ. ແມ່ນ. ໂອ້ ເບິ່ງ ຂໍອະນຸຍາດນຳກ່ອນ ພີ່ນ້ອງເອີຍ ໃສ່ໄມອ້າຍກ່ອນ. ອໍ ມາຢູ່ນີ້ໄດ້ເກືອບເດືອນເດ້. ແມ່ນ. ເປັນເດືອນແລ້ວບາດນີ້. ແມ່ນ. ນອນຢູ່ໃສຊະອ້າຍນະ? ນອນນີ້ ບາງແຕ່ຄືນນີ້ນອນຢູ່ນີ້ ແຕ່ກ່ອນຫັ້ນ 10 ໂມງໄດ້ເມືອໄປນອນຫ້ອງເຊົ່າເນາະ ໄປນອນ ເຮົາໄປເຊົ່າຫ້ອງ ໃຫ້ເວົ້າຄວາມຈິງ ເຊົ່າຫ້ອງ ເພາະວ່າມັນໄດ້ ຄັນເຮົາບໍ່ຊິຢູ່ປະຈຳຊິບໍ່ໄດ້ ຖ້າເຮົາຢູ່ແບບນີ້ນີ້ ເຮົາຊິ ຄືນອນແບບນີ້ ເຮົາຊິປຸກກະຕູບຢູ່ ເຮົາກະບໍ່ປຸກຄືເກົ່າ ເພາະວ່າ ມັນບໍ່ກ້າປຸກ. ມັນບໍ່ກ້າປຸກແລ້ວ ເພາະວ່າເຮົາຢາກອາຍເຈົ້າຂອງດິນເຂົາແບບນັ້ນ ຄືວ່າມາເບິ່ງຈັ່ງວ່າ ມັນພໍຫຍັງ ເຮົາເມືອນອນຫ້ອງເຊົ່າ ເຮົາກະ 10 ໂມງ ບາງຄັ້ງກໍເມືອນອນຫ້ອງເຊົ່າ. ອໍ ນີ້ເຮົາຢູ່ປະມານໄດ້ 10 ໂມງນະ ເຮົາກະເກັບ ແມ່ນ ເຄື່ອງຂອງ ແລ້ວກໍ ແມ່ນ ອັນນີ້ລົດຄັນນັ້ນເພ ບໍ່ແປງລົດເຮົາກໍແລ້ວ ອໍ ເຮົາກໍແລ້ວ ມື້ນີ້ເປັນທິດແລ້ວ ລົດຄັນນັ້ນເພ. ອັນມາຢູ່ນີ້ນະ ເຈົ້າຂອງທີ່ເພິ່ນຮູ້ແລ້ວບໍ່? ເຮົາກໍບໍ່ໄດ້ຮູ້ເຈົ້າຂອງທີ່ ເຮົາກໍຢູ່ນີ້ ບໍ່ໄດ້ຄິດວ່າເຮົາບໍ່ປຸກບໍ່ຫຍັງນະ ເຮົາບໍ່ປຸກ. ມັນບໍ່ໄດ້ມີເຈົ້າຂອງທີ່ບໍ່ຢູ່ນີ້ ຫຼືວ່າ ກໍມີແລ້ວ ເປັນດິນລັດບໍ່? ຫຼືວ່າດິນເຈົ້າຂອງ ເຂົາມີເຈົ້າຂອງດິນ ຫຼືວ່າເປັນດິນລັດບໍ່ເນາະ? ບໍ່ ບໍ່ແມ່ນ ຕອນນັ້ນເຮົາກໍຢູ່ແຕ່ຢູ່ນີ້ແຫຼະ ເມື່ອຄືນນີ້ເຮົາກໍນອນຢູ່ນີ້ ຝົນຕົກເຮົາກໍຂຶ້ນນອນຢູ່ສະເຫຼັກ. ເອີ ຝົນຕົກບໍ່ຄືນນີ້? ຕົກ ແຮງບໍ່? ຕົກແຮງແລ້ວ ແຕ່ວ່າເຮົາເອົາຜ້າຢາງກວມສະເຫຼັກຫັ້ນເບິດ ກວມສະເຫຼັກກໍນອນ. ເອີ ແລ້ວກໍນອນເລີຍ ນອນຢູ່ໃນເບາະລົດນີ້ເລີຍ. ນອນໃນເບາະລົດນະ ບາງຢ່າງກໍ ໃຊ່ໝ່ອງໃດ ອ້າຍເວົ້າວ່າຕອນນັ້ນເພິ່ນຈະຂາຍດິນນະ ຢູ່ທາງນີ້ບໍ່? ເພາະມັນຄົງຊິແພງເດ້ ຄືແຖວນີ້ ຄືຊິນີ້ກໍມີແຖວນີ້ ແຕ່ຫາກວ່າມັນແພງ ກໍຊິວ່າ ມັນກໍ ເຂົາເຈົ້າເວົ້າເລື່ອງລາຄາແບບເປັນ ແມ່ນ ເປັນລ້ານໂລດເນາະ. ແມ່ນ ເຂົາເວົ້າເລື່ອງລາຄາ ເຮົາກໍບໍ່ໄດ້ວ່າ ຕາມແຕ່ເຮົານີ້ ເປັນລ້ານເປັນແສນ ເພິ່ນບໍ່ຈັກບໍ່ ເຂົາເຈົ້າເວົ້າ. ຈັກແລ້ວ ມັນບໍ່ແມ່ນວ່າລາຄາ ຖ້າເປັນໄປໄດ້ນີ້ ເຂົາເຈົ້າຢາກຂາຍແບບຫຼາຍໆໂລດທີ່ນະ ເປັນຕອນໃຫຍ່ໄປໂລດທີ່ ຄັນວ່າຂາຍ ເອົາໄດ້ຊ່ຳ ຄັນວ່າໄດ້ຫັ້ນກໍຊ່ຳຮ້ານຈອດຢາງລົດກໍພໍແລ້ວ ເຮົານີ້ບໍ່ຢາກໄດ້ຫຼາຍ. ບາດນີ້ວ່າຢ້ານຜູ້ເພິ່ນຂາຍໃຫ້ແລ້ວ ເພິ່ນບໍ່ຂາຍເນາະ. ແມ່ນ ມັນຊິຄານຳໂຕນັ້ນເນາະ. ແມ່ນ ຄືແຖວນີ້ກໍແມ່ນ ແຖວນີ້ເຂົາກໍຂາຍ ເຂົາປະກາດຂາຍ ແຖວນີ້ຄືລົດບັນທຸກຫຼາຍ ລົດນັ້ນ ລົດຫວຽດນາມ ຄົນຫວຽດເຂົາ ມາພັກຜ່ອນແຖວນີ້ບໍ່ ຫຼືວ່າຈັ່ງໃດ? ເພິ່ນພັກລົດບໍ່? ເພິ່ນລັກສະນະວ່າ ການເຄຍກັນລະຫວ່າງຫົວໜ້າເຂົາ ມັນບໍ່ຕົກລົງເນາະ ຫຼືວ່າການເຄຍລະຫວ່າງບໍລິສັດເຂົາເອົາເຄື່ອງມາສົ່ງ ເຂົາກໍຈຶ່ງຢູ່ນີ້ກ່ອນ ຫັ້ນເດ້ ເຂົາເຊົ່າຢູ່ຫັ້ນເດ້. ອໍ ເຊົ່າຢູ່ຫັ້ນ ຈັ່ງພໍຈັ່ງແບບວ່າ ພໍແລ້ວກໍເພິ່ນຍັງຄຸຍເລື່ອງ ແມ່ນໆ ອັນນັ້ນ ເລື່ອງ ຍັງບໍ່ຕົກລົງກັນເລື່ອງລາຄາຫຍັງຕ່າງໆນະ ເຮົາກໍເວົ້າແບບຜ່ານໆໄປ ເພາະວ່າວຽກຕົວຈິງເຮົາກໍບໍ່ເຂົ້າໃຈເນື້ອໃນຂອງເຂົາ ບໍລິຫານກັນແບບໃດເນາະ. ແມ່ນໆ ແຕ່ວ່າເຮົາຄ່າວໆ ຄວາມຄ່າວໆວ່າມັນຕ້ອງເປັນແບບນັ້ນ. ໂອ້ ບາງຄັ້ງກໍບາງມື້ນີ້ກໍລົ້ນແຕ່ສຸດແຕ່ພຸ້ນຈົນຮອດ ຍາວຢຽດເລີຍ ບາງເທື່ອກໍພຸ້ນສຸດທາງພຸ້ນ ແຕ່ວ່າເຂົາເສັ້ນທາງຕົວນີ້ມັນກໍຈອດໄດ້ເດ້ເນາະ. ແມ່ນໆ ມັນຈອດໄດ້ ແມ່ນໆ ທາງມັນກວ້າງເດ້ ທາງມັນກວ້າງ ເຂົາກໍຈອດໄດ້ ບໍ່ຄືທາງ ເຂົາທາງຫຼວງນີ້ ບໍ່ໄດ້ ບໍ່ໄດ້ຈອດ ຈະລາຈອນເຂົາກໍມາຫາ. ອັນນີ້ທາງເປັນທາງອັນ ແມ່ນ ຄອນກຣີດ ແຕ່ວ່າເຂົາ ເວລາເຂົາຈອດ ເຂົາກໍຈອດຫ່າງປານນັ້ນ ຫຼືວ່າເຂົາກໍຫ່າງ ເຂົາກໍປະໃຫ້ຈັງຫວະເຮົາຢູ່ໃດ໋. ແຕ່ວ່າມາພີ້ກໍບໍ່ຄ່ອຍໄດ້ ເພາະມັນໄກທາງໃຫຍ່ ມັນໄກທາງໃຫຍ່ ຄືຢູ່ພຸ້ນ ຢູ່ພຸ້ນມັນໄກທາງໃຫຍ່. ໂອ້ ມັນກໍຖືວ່າຍ້າຍເຂົ້າມານີ້ນະ ຖືວ່າບໍ່ຄ່ອຍຕອບໂຈດປານໃດບໍ່? ບໍ່ໄດ້ ນ້ຳແຕ່ເຮັດມານີ້ເປັນເດືອນແລ້ວກໍໄດ້ສອງຄັນໜຶ່ງປະມານ ມື້ນີ້ນະ. ແມ່ນ ບໍ່ແມ່ນມື້ນີ້ ມື້ນີ້ຈັກຄັນແລ້ວ? ນັ່ງກ່ອນກໍໄດ້ ນັ່ງກ່ອນກໍໄດ້. ມື້ນີ້ຍັງບໍ່ທັນໄດ້ບໍ່ມື້ນີ້? ບໍ່ໄດ້. ໂອ້ ແຕ່ວ່ານີ້ກໍບໍ່ໄດ້ ມັນກໍບໍ່ຄ່ອຍໄດ້ດອກ ຄົນໜຶ່ງມາກໍລູກຄ້າກໍບໍ່ຄ່ອຍຮູ້ ກໍບໍ່ ວ່າເຮົາຍ້າຍມາຢູ່ນີ້ເນາະ. ແມ່ນ ເຂົາກໍໄປພຸ້ນ ເຂົາເວີນພຸ້ນເລີຍ ເຂົາບໍ່. ອັນນີ້ກໍເປັນຫຍັງບໍ່ແສນຈັ່ງຮູ້ ເພາະວ່າມື້ນັ້ນນະອອກມາແຕ່ພຸ້ນ ອອກມາແຕ່ບ້ານນັ້ນ ນ້ອງທົງຫັ້ນນະ ກໍເລີຍຂັບລົດກາຍມານີ້. ເອີ ເຫັນບໍ່? ແນມມາເຫັນບາດນີ້ ເອົ້າ ອ້າຍລະມາຢູ່ນີ້ນະບໍ່ບາດນີ້ວ່ານະ. ກໍເລີຍວ່າ ເອົ້າ ມາຖາມລາວເບິ່ງກ່ອນວ່ານະ ເພາະວ່າມື້ນັ້ນວ່າແຕ່ເກົ່າວ່າກາຍໄປເພິ່ນກໍເຫັນຢູ່ເນາະ. ແມ່ນໆ ເຫັນກາຍໄປກາຍມາຊີ້ນະ. ຄວາມຈິງຢູ່ຈຸດນັ້ນ ຄົນເຂົາກໍຄົນມີເງິນ ແຕ່ເຂົາເຈົ້າກໍບໍ່ໄດ້ເວົ້າດອກວ່າໄລ່ເຮົາໜີເນາະ ແຕ່ວ່າ ເຮົາມາເຫັນ ເຮົາຄິດເອງ ເຮົາເຫັນເພິ່ນເຮັດ ເຂົາເຮັດສັງແລ້ວ ເຂົາວ່າ ເອີ ບໍ່ຕ້ອງນະ ເຂົາກໍບໍ່ໄດ້ປຸກຢູ່ນີ້ ບໍລິຫານ ເຂົາວ່າເຈົ້າກໍຈອດຢູ່ນີ້ກໍໄດ້ ລັກສະນະ. ເຮົາກໍບໍ່ກ້າ ແຕ່ເຮົາໄປປຸກຢູ່ດິນເຂົາຢູ່ນະ ແຕ່ວ່າເຮົາບໍ່ໄດ້ຮັບອະນຸຍາດຈາກເຂົານີ້ ມັນກໍຍັງຜິດຢູ່ແລ້ວ. ແຕ່ວ່າ ມັນເກງໃຈ ເຮົາກໍເຂົ້າໃຈຢູ່ແລ້ວ ຕັ້ງແຕ່ວ່າບໍ່ຈຳເປັນຊິໃຫ້ເຂົາມາເວົ້າອີກ. ແລ້ວກໍໃນເມື່ອວ່າເຮົາຮູ້ ໃນເມື່ອວ່າເຮົາຮູ້ວ່າ ເອີ ເພິ່ນມີການກໍ່ສ້າງ ຫຼືວ່າມີການເຮັດ ມີການເຄື່ອນໄຫວຫຍັງແລ້ວ ເຮົາກໍຕ້ອງ ເຮົາຮັບຮູ້ຢູ່ແລ້ວຊີ້ນະ. ຄືເຮົາຮັບຮູ້ຢູ່ແລ້ວວ່າຕ້ອງ ເອີ ຄືບໍ່ຈຳເປັນຕ້ອງໃຫ້ເພິ່ນບອກຊີ້ນະເນາະ. ມີແຕ່ວ່າເຮົາກໍໄປໂລດ. ເພິ່ນບໍລິຫານເຂົາກໍເວົ້າຢູ່ວ່າ ເຈົ້າຄືຈອດຢູ່ນີ້ກໍໄດ້ ບໍ່ເປັນຫຍັງດອກ ເຮົາກໍວ່າ ເຈົ້າ ເຈົ້າ ເຮົາບໍ່ໄດ້ເວົ້າຫຍັງ. ເຮົາກໍເກງໃຈເພິ່ນເນາະ ຢາກອາຍແລ້ວ ເຮົາຄິດເອງເຮົາວ່າຊັ້ນຊະ. ສຸດໆ ເຮົາ ມັນກໍຈິງຢູ່ ເຮົາທຸກ ເຮົາເຮັດຫຍັງເຮົາກໍຢາກອາຍຄືກັນ. ຄັນເຮົາບໍ່ອາຍເຮົາກໍເຮັດຕາມອຳເພີໃຈແລ້ວ ອັນນີ້ມີຫຍັງເຮົາກໍຍັງລະວັງເກງໃຈເຂົາຢູ່. ເຮົາກໍເກງໃຈເພິ່ນເນາະ ເຮົາມັນບໍ່ແມ່ນ ຢູ່ນີ້ກໍບໍ່ຄ່ອຍໄດ້ ເຮົາກໍບໍ່ຄິດດອກວ່າຊິ ຄືໃນທາງສາຍບຸນເພິ່ນວ່າເປັນບັນຫາຊັ້ນເອງ ແລ້ວແຕ່ເພິ່ນຊິວ່າ ເຮົາກໍເພິ່ນຜ່ານມາ ເພິ່ນກໍຊ່ວຍເຮົາຫຼາຍ. ອັນນັ້ນເດ້ ຄືທີ່ວ່າທາງອັນພວກທາງນ້ອງມານີ້ກະ ຄືທາງເຮົາກະ ຖ້າວ່າມີຜູ້ໃຫຍ່ຊ່ອຍເນາະ ກະເຮົາກໍດີໃຈນຳພີ່ນ້ອງເອີຍ. ແຕ່ວ່າຄືໃນ ນະ ຕອນນີ້ທີ່ເຮົາຖ່າຍອ້າຍເພິ່ນໄປແລ້ວ ກະມີໃນການຊ່ອຍເຫຼືອເຂົ້າມາຢູ່ ແຕ່ວ່າເປັນບາງສ່ວນເນາະ. ແມ່ນໆ ແຕ່ວ່າບໍ່ວ່າຊິເປັນເລື່ອງດິນເລື່ອງເຮັດ ປູກເຮືອນປູກຊານໃຫ້ນີ້ກະຍັງບໍ່ທັນໄດ້ມີໂຕນີ້ນະ. ແຕ່ວ່າກະຖາມໄຖ່ກັນໄປກ່ອນຊີ້ນະ. ກໍດີໃຈ ເຮົາກໍດີໃຈ ເທື່ອອ້າຍເພິ່ນມີບຸນວາສະໜາກະ ຊ່ວຍຫຼືບໍ່ຊ່ວຍກໍ ອັນນັ້ນມັນກໍເປັນ ອີກເລື່ອງໜຶ່ງເນາະ ວາສະໜາຂອງເຮົາອີກເລື່ອງໜຶ່ງ. ແຕ່ວ່າຜ່ານມາເພິ່ນກໍຊ່ວຍແລ້ວ ເຮົາກໍ ສຳລັບເຮົານີ້ກໍຫຼາຍແລ້ວ ກໍຖືວ່າດີໃຈແລ້ວ ໃນສ່ວນທີ່ເພິ່ນຊ່ວຍຢູ່ເນາະ. ແມ່ນ ເພິ່ນກໍຊ່ວຍເດ້ ອັນນັ້ນນີ້ຕ່າງໆ ກໍຊ່ວຍເຮົາຫຼາຍອັນເດ້ ສາຍບຸນມາ ເຮົາກໍເວົ້າຢູ່ ກໍວ່າເພິ່ນບໍ່ຊ່ວຍກໍ ຄືວ່າມີບັນຫາຊິ ເຮົາຊິໂທເອົາແສງຫາໜ່ວຍສາຍບຸນ ເຮົາກໍບໍ່ຈັກນະຊິໂທ ເພາະວ່າມັນກໍເລື່ອງແລ້ວແຕ່ເພິ່ນຊິວ່ານະ ແລ້ວແຕ່ເພິ່ນຊິແນມເຫັນບໍ່ໄດ້ເນາະ. ນີ້ເຮົາກໍຢູ່ໄປຕາມ ຢູ່ໄປຕາມທີ່ ສຸດໆເນາະ ສຸດໆ ຄັນມັນບໍ່ເບິດລົມຫາຍໃຈ ເຮົາກໍຊິບໍ່ເຊົາສູ້ຄືກັນ. ເຮົາກໍເຮັດຈົນ ສາມາດຕັດສິນໃຈແບບນັ້ນ ເຮັດຈົນວ່າຈົນ ແມ່ນ ເຮັດບໍ່ໄດ້ພຸ້ນແຫຼະເນາະ. ແມ່ນໆ ສູ້ໄປ ສູ້ໄປບໍ່ໄດ້ພຸ້ນແຫຼະ. ມັນສຳຄັນແຕ່ເຮົາຢູ່ຄືຈັ່ງຊີ້ ຢູ່ຈັ່ງຊີ້ ໃຫ້ມັນຖືກຕ້ອງ. ແຕ່ມັນກໍຮ້ອນແຫຼະເນາະ ເນາະ ມັນ ໂອ້ ຮ້ອນແຫຼະ. ເຮົາກໍອາບນ້ຳມື້ກີ້ນີ້ ເຮັດລົດ ເຮັດ ກໍງົມລົດແຕ່ເຊົ້າພຸ້ນ ລົດເປັນອັນນັ້ນແຕກ ແຕກເບິດຂອງມັນນັ້ນເດ້. ຂ້ອຍຈັ່ງຊີ້ໄດ໋ ນິໄສເຮົານີ້ ເດີນິໄສເຮົານີ້ ແຕ່ວ່າດົນໆມາກໍ ສະເພາະນິໄສເຮົານີ້ມີສາມປະໂຫຍກກໍວ່າ ຫຼືວ່າສາມເງື່ອນໄຂກໍແມ່ນ ເຮົາຢູ່ໃນຫົວໃຈເຮົາສະເໝີ. ເງື່ອນໄຂທີໜຶ່ງເນາະ ໂດຍ ເງື່ອນໄຂເຮົາ ເຮົານີ້ເອີ້ນວ່າຢູ່ພໍພຽງ. ໂດຍ ໂດຍ ໂດຍ. ເງື່ອນໄຂທີສອງ ເຮົາບໍ່ຄິດຫຼາຍ ເຮົາຢູ່ໄປເນາະ. ແມ່ນ. ເງື່ອນໄຂທີສາມ ສຽງນົກ ສຽງກາ ສຽງທະນີ ສຽງຂ່າງອ້ອມຂ້າງ ຮ້ອງໂອຍໂລໂປຈີກຸລຸກຸເລັກ ພະພຸດທະເຈົ້າໃຫ້ປ່ອຍວາງ ບໍ່ເອົາມາເກັບມາໃສ່ສະໝອງແລ້ວມັນເຈັບຫົວ. ແຕ່ວ່າເຮົາຊິໄດ້ຍິນຫຍັງ ຫຍັງເວົ້າແລ້ວກໍຕາມ ແຕ່ວ່າເຮົາບໍ່ເກັບບໍ່ຖື ເຮົາລະໄວ້ແລ້ວກໍຖືວ່າ ບໍ່ໃຫ້ມາຢຽບປາກຢຽບດັງ ຫ້ວຍ ບໍ່ເຈົ້າກໍຂ້ອຍແລ້ວ ແຕ່ນັ້ນກໍຈັ່ງຊັ້ນ ມີແຕ່ຈັ່ງຊັ້ນແຫຼະ. ໂດຍ. ເຮົາກໍ ຫຼັກໆທີ່ເຮົາຢູ່ຄູ່ມື້ ເຮົາກໍຄືຈັ່ງຊັ້ນ ບໍ່ສົນກັບຫຍັງ ກໍຢຽບປາກຢຽບດັງນີ້ຈຳເປັນແຫຼະ ອັນນັ້ນ ບໍ່ເຈົ້າກໍຂ້ອຍແຫຼະ ເທົ່ານັ້ນແຫຼະ. ໂດຍ. ຄັນວ່າໝູ່ເວົ້າປາກຫຍັງອັນນັ້ນນີ້ກໍແລ້ວແຕ່ມັນຊິປາດ ສຽງນົກສຽງກາ ມັນໂລກມັນ ປ່ອຍໄປເນາະ. ແມ່ນ ເຮົາບໍ່ໄດ້ເຊີຍບໍ່ລະ ຫາຢູ່ຫາກິນໄປ. ບາງເທື່ອເຂົາກໍເວົ້າແບບສະໄຕແບບ ເຈົ້າກໍບໍ່ເປັນຫຍັງ ແຕ່ວ່າມັນສັງຄົມ ສັງຄົມມະນຸດ ມັນຕ້ອງມີສີສັນປະດັບກາຍ ຄືແບບນີ້ ມີຄວບຄູ່ກັນເນາະ. ແມ່ນໆ ຕ້ອງ ກໍເວົ້າຢູ່ວ່າ ເພິ່ນນີ້ເຈົ້ານີ້ ເພິ່ນຊ່ວຍເຮົາສ່ຳນີ້ກໍດີ ສຳລັບເຮົານີ້ດີໃຈແລ້ວ ກໍຫຼາຍອັນເດ້ເພິ່ນຊ່ວຍ ເຮົາກໍດີໃຈ. ໂດຍ ໂທລະສັບຍັງ ແຕ່ວ່າເຄື່ອງຂອງນີ້ກໍເອົາໄວ້ໃນບ້ານ. ໂຕຕຽງຫັ້ນ ຄັນຊິເອົາມາເອົານີ້ ເຮົາຫຼັງໆ ລໍໆ ນັ່ງຄິດຢູ່ ຢ້ານຊິ ຢ້ານຄິດຢູ່ໄດ໋ວ່າ ຄັນຊິເອົາມາ ຕຽງຫັ້ນເອົາໄປໄວ້ຢູ່ຫ້ອງເຊົ່າ ເຊົ່ານີ້ເຊົ່າ ເອົາໄວ້ຕຽງ ເອົາໄວ້ ຊ່ວງເຂົາໃຫ້ໜີ ຊ່ວງຫອບໂດຍໄດ໋. ແຕ່ວ່າມີການກໍ່ສ້າງປຶບ ເຮົາກໍຫອບເຄື່ອງເມືອກ່ອນ. ໂອ້ ເພິ່ນກໍຖືວ່າໄດ້ມາເຮັດໄວຢູ່ເດ້ ໄວ ແຕ່ວ່າເຮົາກໍບໍ່ຮູ້ວ່າ ບໍ່ທັນຈັກບ່ອນຢູ່ເລີຍ ຕຳອິດ ໂອ້ ເຮົາຊິຢູ່ໃສ ຈຳເປັນເອົາເຄື່ອງໜີກ່ອນ ເອົາເຄື່ອງໜີກ່ອນ ເອົາເຄື່ອງອອກກ່ອນນະ ວ່າໄດ້ກ່ອນເນາະ. ເອົາອອກກ່ອນ ບໍ່ ເຂົາກໍເວົ້າ ຂໍອະນຸຍາດນີ້ ເວົ້າທາງອັນນີ້ນີ້ ເພິ່ນກໍ ເຂົາມີເງິນ ເຂົາບໍ່ ເອີ້ນວ່າເຂົາບໍ່ເວົ້າໃຫ້ແຕະຕ້ອງກັບແນວຄິດເຮົາໄດ໋ ແຕ່ວ່າເບິ່ງເຂົາມານີ້ ເຂົາກໍຍັງເວົ້າດີ ດີ ເຂົາເວົ້າ ນັບແຕ່ບໍລິຫານ ບໍ່ໄດ້ກັບຜູ້ເຈົ້າຂອງທີ່ເພິ່ນກໍດີເນາະ. ດີໆ ເຂົາດີ ຄັນຄົນມີເງິນແທ້ນີ້ ເຂົາເວົ້າຫຍັງກັບເຮົານີ້ ເຂົາກໍແບບ ເຂົາມີເລີຍລະ ເຂົາຊິໄປເວົ້າໃສ່ກັບເຮົາໃຫ້ແຕະຕ້ອງກັບແນວຄິດເຮົາ. ອັນບອກມີພໍກະເທີນນີ້ແຫຼະ ມັນຍາກ ຄັນມີພໍກະເທີນນີ້ ເຮັດຈັ່ງໃດກໍ ເຮັດຈັ່ງໃດກໍບໍ່ຖືກເນາະ. ຢາກເອົາແຕ່ເຈົ້າຢູ່ຊັ້ນແຫຼະ ເຮັດຈັ່ງໃດ ເຮັດຈັ່ງໃດກໍບໍ່ຖືກໃຈເນາະ ອ້າຍເນາະ. ແຕ່ວ່າມີ ຄືວ່າເພິ່ນມີ ຄືວ່າເພິ່ນມີ ເພິ່ນບໍ່ມັກມີບັນຫາກັບໃຜຢູ່ແລ້ວເນາະ. ແມ່ນ ກໍຍັງຢາກເອົາກັບເຮົາຢູ່ ຢາກກົດເຮົາຢູ່ ແຕ່ວ່າມີພໍກະເທີນນະ ມັນແບບນັ້ນເດ້. ຄັນມີແທ້ນີ້ເຂົາ ມີກໍມີສຸດໂລດເນາະ ມັນຊິບໍ່ມີຜູ້ໃດເວົ້າຜູ້ໃດວ່າເນາະ. ຄັນວ່າເຮົາເວົ້າວ່າ ໂອ້ຍ ຊັ້ນຊິທຸກຈົນລະ ເຮົາຂໍຢູ່ນຳ ຂໍຈອດຢາງຊາມຊາເພິ່ນເຮັດແລ້ວລະ ຈັ່ງໃຫ້ ຈັ່ງຊິຍ້າຍໜີ. ຄັນເຮົາເວົ້ານີ້ ບາງທີເພິ່ນກໍບໍ່ໄລ່ເຮົາໜີດອກ ເພິ່ນບໍ່ແມ່ນໄລ່ໜີເດ້ ເພິ່ນອາດໃຫ້ຢູ່ ແຕ່ເພິ່ນກໍຍັງບອກວ່າໃຫ້ຢູ່ ຕ່າງແຕ່ວ່າ ວ່າເພິ່ນກໍໃຫ້ຢູ່ ໃຫ້ຢູ່ຢູ່ແລ້ວເນາະ. ຄັນແຕ່ວ່າເຮົາໄປຢູ່ດິນເຂົາຫັ້ນນະ ເຮົາບໍ່ໄດ້ຮັບອະນຸຍາດຈາກເຂົານີ້ ມັນຍັງຜິດ. ເຮົາກໍຍັງເກງໃຈ ວ່າງ່າຍໆແລ້ວເນາະ. ບັດນີ້ເຫັນເຂົາມາປຶບ ໂອ້ຍ ເຮົາຢາກອາຍເຂົາແລ້ວ ເຂົາຊິເວົ້າຈັ່ງໃດ ເຮົາຕ້ອງອອກໂລດ. ເພາະເຮົາກໍຄິດວ່າ ຄັນເຮົາຢູ່ນະ ເຮົາຕ້ອງໄດ້ຍ້າຍ. ເພາະວ່າມັນຕ້ອງ ຄັນເຂົາເວົ້າຫຍັງກໍວ່າທຸກນະ ເຮົາກໍເວົ້າແນວນັ້ນ ທຸກ. ເຮົານີ້ເວົ້າຊື່ເດ້ ເຮົານີ້ ຄັນວ່າ ສາຍບຸນ ສາທຸ ຂໍໃຫ້ມີບຸນວາສະໜາເພິ່ນຊ່ວຍໃຫ້ ຄັນບໍ່ໄດ້ຫຼາຍກໍຮ້ານຈອດຢາງລົດຊະ. ແຄ່ຕົວນັ້ນແລ້ວນີ້ ຢາກໄດ້ຢູ່ ຈັ່ງຊີ້ແຫຼະ ກໍມັນກໍໄປຈັ່ງຊີ້ ຄຸ້ມຮອບໄປຫຼາຍໝ່ອງເດ້ເນາະ. ແມ່ນ ຢາກໄດ້ແຕ່ຮອດຈອດຢາງລົດນີ້ ຢາກໄດ້ ຄັນວ່າມັນໄດ້ກໍໄດ້ ສ່ຳນັ້ນກໍໂອເຄ ບໍ່ໄດ້ເຮົາກໍໄປແບບນີ້ ນີ້ໝູ່ໄລ່ນີ້ກໍໄປ ຫາກິນ. ຄືຈຸດນີ້ກໍ ມັນກໍບໍ່ຕອບໂຈດຄັບ ແຕ່ວ່າ ບໍ່ ຄັນເຮົາບໍ່ປຸກຕູບປຸກຕີບໃສ່ດິນເຂົາ ເຂົາກໍບໍ່ໄດ້ມີຫຍັງດອກ. ອໍ ເຮົາຢູ່ແບບນີ້ ແຕ່ວ່າລົດນີ້ກໍທ່ຽວນັ້ນຈະວ່າ ລົດກໍທ່ຽວຫຼາຍບໍ່ຢູ່ນີ້ກະ? ທ່ຽວມັນກໍບໍ່ ທ່ຽວກໍບໍ່ ບໍ່ຄືຢູ່ຫັ້ນແມ່ນບໍ່? ບໍ່ຄືຢູ່ຫັ້ນ ມັນລົດໃຫຍ່ ມັນລົດອອກມາຈາກໂຮງງານເນາະ. ແມ່ນ ໂຮງງານມັນຫຼາຍເດ້ລົດນະເນາະ. ທາງໃຫຍ່ແດ່ ຄືມື້ຄືນນີ້ກໍສອງຄືນໄດ້ນອນນີ້ ເພາະວ່າເປັນຫຍັງ ລົດນີ້ມັນເພ ເຮົາກໍແປງແລ້ວມື້ນີ້ ແປງແລ້ວກໍຂີ່ລອງເບິ່ງ ລອງເບິ່ງກໍເປີດຕູ້ ມັກເຮົາແນວນັ້ນເດ້ ໃສ່ເຮົາ ກໍມຸມມອງເຮົາເວົ້າບໍ່ໄດ້ເດ້ ສາມເງື່ອນໄຂເນາະ ສາມເງື່ອນໄຂ. ໂດຍ ໂດຍ ແຕ່ວ່າຕ່າງແຕ່ວ່າເຂົາຊິເຂົ້າໃຈຈັ່ງໃດກໍວ່າ ຂ້ອຍທຸກກໍຊ່າງ ເຮົາຊິຄິດ ບໍ່ມີເຮືອນມີຊານ ຖືອຸກໃຈຊັ້ນ ຜູ້ນັ້ນເວົ້າ ຊັ້ນວ່າ ເຮົາຄິດໄປນຳຕົວນັ້ນ ຂ້ອຍບໍ່ຄິດໄດ້ ຄືວ່າປ່ອຍວາງແລ້ວກໍເຮົາຢູ່ພໍພຽງໄວ້ນະ. ໂດຍ ເຮົາຢູ່ພໍພຽງໃຈຂ້ອຍ ເຮົາກໍຢູ່ໄປເນາະ. ແມ່ນ ຢູ່ພໍພຽງ ຂ້ອຍບໍ່ຄິດຫຍັງ ມີແຕ່ວ່າເຮົາ ມື້ນີ້ເຮົາຊິກິນກັບຫຍັງ ແລ້ວກໍເຮົາຊິກິນກັບຫຍັງ ເອີ້ນວ່າຢູ່ພໍພຽງ. ນັ່ງໄດ້ບໍ່ນີ້? ບໍ່ຄິດຫຼາຍ. ນັ່ງໄດ້ບໍ່ນີ້? ເປັນຫຍັງ ນັ່ງ ມັນໜັກຈັ່ງຊີ້ແຫຼະ ບໍ່ທັນໄດ້ຕຽມ ຄືວ່າ ມັນບໍ່ມີໝ່ອງນັ່ງເດ້ເນາະ ແນວ ບໍ່ມີໝ່ອງນັ່ງ ລູກຄ້າກໍບໍ່ຄ່ອຍໄດ້ຢູ່. ເພາະວ່າຢູ່ຫັ້ນວ່າເຫັນ ບໍ່ຄືຢູ່ຫັ້ນ ຢູ່ຫັ້ນ ເຫັນຕະຫຼອດເນາະ. ຢູ່ພຸ້ນໄດ້ ບໍ່ ກໍເຂົາບໍ່ຮູ້ຈັກ ມັນທາງໃຫຍ່ ເຂົາກໍກາຍໄປເລີຍ ເຂົາບໍ່ຮູ້ຈັກວ່າເຮົາຢູ່ຈຸດນີ້. ແມ່ນໆ ເວລາເຂົາເຈົ້າກໍແມ່ນຜ່ານຢູ່ແລ້ວ ເພາະມັນເປັນຈຸດທີ່ວ່າ ທີ່ໃດ ເພາະແລ້ວກໍທຳເລມັນກໍ ມັນບໍ່ ຈຸດນີ້ ຢູ່ພຸ້ນຫັ້ນມັນຈະເໝາະສົມ ຕັ້ງແຕ່ວ່າເຮົາໄປເບິ່ງຈຸດວັງເສົາ. ບັດນີ້ຄັນເຮົາຊິໄປຍ້າຍມາອີກມື້ໜຶ່ງກໍຍັງບໍ່ຄືເກົ່າອີກເນາະ. ດຽວມັນຊິໄປຖືກກັບ ເຮົາໄປຈຸດນັ້ນ ແລ້ວກໍມັນຄືວ່າມັນສະເຫຼັງນະ ມັນກໍໜັກໂຕໄດ໋ ໃຊ້ມັງມ່ວນນີ້ຊະ ຢູ່ພໍພຽງເລີຍ ມັນມີແຕ່ກໍສ່ຳນັ້ນ ມັນພໍບໍ່ງຽບເນາະ. ແມ່ນ ຢູ່ຜູ້ດຽວຈັ່ງຊີ້ແຫຼະ ຕຸ່ມໆ ຈັ່ງວ່າ ບໍ່ຈື່ອີ່ຫຼີເດ້ ແມ່ນໃຜ ບໍ່ຈື່ແຮງອີ່ຫຼີ. ບໍ່ຈື່ບໍ່? ຫາກລົດ ອັນນັ້ນມີລົດຄັນໜຶ່ງຈື່ຢູ່ ຂອງປ້າຍມັນເທົ່າໆ 7788. ເອົາ ບໍ່ຕຽງຫັ້ນນະ. ກໍ ສກ ນະ. ລົດບໍ່ຕຽງນະ. ສກ ອັນ 8877 ຈື່ລົດຄັນນັ້ນ ອັນນີ້ມັນບໍ່ຈື່ ບໍ່ຈື່ເດ້ ຈື່ແລ້ວບັດນີ້ ຈື່ສຸດ. ບໍ່ກໍ ໂອ້ ເຮົາວ່າ ໂອ້ ເຮົາຄິດວ່າມັນກໍນັບແຕ່ສາຍບຸນໄປຊ່ວຍເຫຼືອສັງ ແລ້ວກໍກົດຍົກປູ ບໍ່ ເຟສເຮົາ ຄວາມທຸກຈົນຂ້ອຍກໍອົດທົນສູ້ໄດ້. ບໍ່ໃຊ່ ເຫັນຢູ່ ເຫັນແມ່ນຢູ່ ເພຈອ້າຍບໍ່ນັ້ນນະ. ເອົາກົດຍົກໂປ້ຍັງໃຫ້ເຈົ້າເລີຍ ໄປຊ່ວຍຫັ້ນນະ ຍົກໂປ້ໃຫ້ເພຈ. ເຫັນຢູ່ເນາະ ວ່າແສນໄປຫັ້ນໄປນີ້ ເຫັນບໍ່? ແມ່ນ ເຮົາກົດ ເຮົາກົດ ຄິດວ່າບໍ່ ວຽກສາຍບຸນເພິ່ນກໍໄປຫຼາຍອີ່ຫຼີ. ກໍດີໃຈ ກໍໄປຫຼາຍໝ່ອງຫຼາຍບ່ອນ. ເຮົາກໍບໍ່ລົບກວນເພິ່ນດອກ ອັນນັ້ນນີ້ຊິໂທເພິ່ນ. ຄືນີ້ກໍ ຄືເຮົາມານີ້ກໍບໍ່ແມ່ນວ່າມາລົບກວນນັ້ນນີ້ ອ້າຍເພິ່ນດອກ ພີ່ນ້ອງເນາະ ແບບວ່າເຮົາມາກໍ ເຮົາກໍມີຄວາມຫວັງດີ ຢາກ ຄັນວ່າເຮົາມາຖ່າຍມາຖາມໄຖ່ນັ້ນນີ້ ແລ້ວກໍ ຄັນວ່າມີຜູ້ໃຫຍ່ເພິ່ນໄປຊ່ອຍ ເຮົາກໍດີໃຈນຳຊີ້ນະ ຄືເວົ້າງ່າຍໆ ຄືຢາກຊ່ອຍຫັ້ນແຫຼະອ້າຍ ແຕ່ວ່າຄັນວ່າ ຖ້າມີຜູ້ຊ່ອຍກໍດີໃຈນຳຊີ້ນະ ຖ້າວ່າບໍ່ມີກໍ ເຮົາກໍເບິ່ງກັນໄປ ໄປຊີ້ແຫຼະເນາະ. ເນາະ ມັນກໍຈັ່ງຊີ້ແຫຼະ ຢູ່ ເຮັດຈັ່ງໃດ ຢູ່ໄປຕາມກຳເວນ. ເຮົາກໍຢາກຊ່ອຍຢູ່ ແຕ່ວ່າຄືກຳລັງເຮົານີ້ແຫຼະບໍ່ພໍເນາະ. ແມ່ນໆ ບໍ່ມີແລ້ວຈ້ະ ຄືນ້ອງ ຄືທາງບໍ່ແຊງກໍຄືຮູ້ແຫຼະພີ່ນ້ອງ ຄືເຮົາກໍເປັນໄດ້ແຕ່ເປັນຜູ້ສື່ ຫຼືວ່າເປັນຜູ້ນຳສະເໜີໃຫ້ເພິ່ນເບິ່ງ ໃຫ້ເພິ່ນເຫັນຊີ້ນະ. ໄປສາຍນີ້ແຫຼະດີແລ້ວ ບ່າວແສງກໍໜຶ່ງ ບ່າວແສນບ້ານເຮົາເນາະ ໂດຍ ເຟສບ້ານແສນເຮົາ ໜຶ່ງໄດ້ບຸນ ສອງໄດ້ເງິນ ບໍ່ແມ່ນຫຍັງ ກໍໃຊ້ຈັ່ງວ່າໄດ້ ເພາະວ່າຜູ້ຫຍຸ້ງຍາກລຳບາກ ມີບັນຫາຕ່າງໆ ເຮົາໄດ້ຍື່ນມືເຂົ້າໄປຍໍຍົກຊ່ອຍເຂົາບັນຫາຕ່າງໆ ເຂົາກໍເບົາບາງໄປຫຼາຍ. ຖືວ່າ ອັນນັ້ນແຫຼະບຸນ. ພໍໄດ້ຊ່ວຍບັນເທົາກັນໄປເນາະ ເຖິງຈະບໍ່ໄດ້ເບິດ ແກ້ໄຂບັນຫາໃຫ້ໄດ້ເບິດທຸກຢ່າງ ແຕ່ວ່າກໍຍັງຊ່ອຍໄດ້ຈຳນວນໜຶ່ງແມ່ນບໍ່ລະ? ເຮົາກໍຫຼາຍຊີວິດຢູ່ ເຮົາກໍເຄີຍເຫັນເດ້ ເພາະວ່າເຮົາກໍເບິ່ງເບິດມາເບິດຢູ່ ເຮົາກໍເຫັນຢູ່. ກໍບາງຄອບຄົວກໍຖືວ່າໄປໄດ້ດີເລີຍ. ໄປສາຍນີ້ກໍດີແລ້ວ. ເຮົາຊ່ອຍໄປແມ່ນບໍ່ລະເນາະ? ກໍດີໃຈນຳແລ້ວ ແຕ່ເຮົາ ແຕ່ວ່າໄດ້ຊ່ວຍມາສ່ຳນີ້ ເຖິງວ່າບໍ່ໄດ້ດິນໄດ້ເຮືອນ ເພິ່ນບໍ່ຊ່ວຍ ຂອງຜູ້ໃຫຍ່ເພິ່ນບໍ່ຊ່ວຍ ທາງພຸ້ນເພິ່ນບໍ່ຊ່ວຍ ເຮົາກໍຊິບໍ່ໄດ້ຄືກັນ ແມ່ນບໍ່ໄດ້ ກໍຊ່ວຍນີ້ກໍຫຼາຍເດ້ ມັນກໍຊິຊ່ວຍມັນຈົນເບິດລົມຫາຍໃຈ ໃຈອັນນັ້ນໃນໃຈເຮົາ ຊິວ່າໃຫ້ຖອຍມັນບໍ່ມີ. ຄຳວ່າຖອຍນີ້ ເອົ້າ ສົມມຸດເຮົາຜູ້ດຽວ ເຮົາຊິໄປຖອຍໄປອ່ອນແອຈັ່ງ ສະພາບແວດລ້ອມອ້ອມຂ້າງ ມັນກໍຖ້າ ບໍ່ໄດ້ເນາະ. ຢຳເຈົ້າຢູ່ ເຈົ້າຕ້ອງເຂັ້ມແຂງໄວ້ຕະຫຼອດ ແມ່ນບໍ່? ແມ່ນ ເຮົາຜູ້ດຽວ ສົມມຸດວ່າອ່ອນແອບໍ່ ທໍ້ຖອຍບໍ່ ມີບັນຫາບໍ່ ເຈົ້າຢູ່ຜູ້ດຽວ ຄັນເຈົ້າທໍ້ຖອຍ ມັນກໍນອນຖ້າຕາຍໂລດແຫຼະ ແມ່ນບໍ່? ບໍ່ຈຳເປັນນະຊິໄປສູ້ຕໍ່ສູ້ ມີແຕ່ວ່າບຸກຈົນເບິດລົມຫາຍໃຈ ທຸກຫຍັງກໍຊ່າງແບບນັ້ນ ໄປໜ້ອຍເນາະ. ແມ່ນນະ ແບບນັ້ນ. ແຕ່ວ່າຄືຊີ້ນະ ເຮົາກໍບໍ່ຄິດດອກວ່າ ໂອ້ ເພິ່ນຊ່ວຍເຮົາ ຊີ້ ເຮົາກໍເຮັດໄປ ຫາໄປຕາມ ຊີ້ແລ້ວ ນິໄສເຮົາ ນີ້ຄືອາຊີບເຮົາແລ້ວນີ້ ແຕ່ວ່າ ເຮົາກໍແບບ ລົດເພ ເຮົາກໍມານອນກັບລົດ ມື້ຄືນນີ້ກໍຝົນຕົກ ກໍນອນຄານັ້ນແຫຼະ. ມັນບໍ່ໄດ້ລົມແຮງບໍ່? ພາຍຸເຂົ້າແຮງບໍ່? ເອົາອັນນັ້ນໂຕະລົມນະ ລົມມາອັນນັ້ນ ຍຶດໆ ຢູ່ວ່າຢ້ານມັນປີນກັບພຸ້ນນະ ລົມແຮງເດ້. ບັດເຮົາກໍເອົານີ້ເດ້ ມັນກິ້ວໄວ້ເນາະ ຜ້ານີ້ ຜ້ານີ້ ນີ້ອ້ອມເບິດ ຜ້ານີ້ ຜ້າຕັງນີ້ບໍ່? ຜ້າຕັງ ອ້ອມເບິດ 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 ແລ້ວເຮົາກໍນອນຢູ່ໃນຫັ້ນແຫຼະ ນອນ ເຮົາກໍເຈັບໂຕ ກໍຈຳເປັນແລ້ວ ຂອງຄືເຮົາມາຫາເງິນ ບໍ່ຈຳເປັນເຮົາຊິນອນດີຫຼາຍກໍໄດ້ ຄັນວ່າເຮົາຢາກນອນດີ ພໍຢູ່ໄດ້ນະເນາະ. ພໍຢູ່ໄດ້ແຫຼະ. ຢູ່ໄປ ເຊົ່າຫ້ອງກໍໄດ້ເຊົ່າ ກໍບໍ່ໄດ້ເອົາຕົວໄດ້ອຳດອກ ຕົວໃດມັນສຳຄັນ ເຮົາຊິເອົາໄວ້ຢູ່ນີ້ກໍບໍ່ຫຍັງ ບາງຄັ້ງເຮົາໄປຫັ້ນໄປນີ້ ບໍ່ ແລ້ວກໍເຮົາ ໄປອາບ ຄືເຮົາເຊົ່າຫ້ອງນີ້ ເຊົ່າຫ້ອງໄວ້ເພື່ອເກັບສິ່ງເກັບຂອງ ແມ່ນ ຍາມເຮົານອນເຮົາກໍນອນເນາະ. ແມ່ນໆ ເຮົາກໍວ່າໜ້ອຍນັກໜ້ອຍໜາ ເຮົາກໍຈັ່ງຊີ້ແຫຼະ ບາງເທື່ອມີເວລາ ສົມມຸດວ່າສະພາບບ້ານເມືອງເພິ່ນຈັ່ງຊັ້ນຜິດປົກກະຕິຕ່າງໆ ເຮົາກໍຈຳເປັນເມືອນອນຢູ່ພຸ້ນ ແລ້ວກໍເໝືອນເທື່ອກໍ 10 ໂມງກໍເມືອນອນແບບນັ້ນ. ໂອ້ ແຕ່ວ່າເສຍ ແຕ່ວ່າຍັງບໍ່ຢາກຮົ່ມປານໃດຢູ່ນີ້ເນາະ. ແມ່ນ ບໍ່ ນີ້ມັນບໍ່ທັນ ໃບຄູນ ເອົາໃບຄູນຍັງປົ່ງໃໝ່ເດ້ນີ້ ປົ່ງ ແມ່ນ ມັນຍັງບໍ່ທັນປົ່ງ. ຕົວອື່ນຈົນວ່າ ປົ່ງ ແມ່ນ ຕົວອື່ນຈົນນັ້ນຫຼົ່ນເບິດແຫຼະ ຕົວນີ້ກຳລັງຊິປົ່ງຕົວນີ້. ເພາະວ່າລຸງບ່າວແສນມາທາງນີ້ກໍແວ່ເລີຍເນາະ. ໂດຍ ແວ່ມາຖາມໄຖ່ ອ້າຍ ຄືວ່າ ເອົ້າ ເພາະວ່າມື້ນັ້ນກໍແນມເບິ່ງຢູ່ແລ້ວ ມື້ນັ້ນກາຍມາກໍໄປທາງສະຫວັນ ມື້ນັ້ນ ເອົ້າ ຄືບໍ່ເຫັນອ້າຍ ບໍ່ເຫັນ ຍ້າຍໄປທາງໃດເດ້ ເຮົາກໍຮູ້ຢູ່ເບີ ແລ້ວກໍຫາຊິໂທບອກ ຈັກຊິໂທບອກຫຍັງ ແຕ່ນີ້ເພິ່ນຊ່ວຍກໍຖືວ່າຍອມເມືອສຸດສອກແລ້ວສຳລັບເຮົາ ແຕ່ເພິ່ນຊ່ວຍເຮົາກໍຫຼາຍອັນແລ້ວເດ້. ວ່າເພິ່ນຄິດວ່າຊິເອົາຕຽງມາຕັ້ງຢູ່ຈຸດນີ້ບໍ່ ມານັ່ງຄິດ ມັນບໍ່ແຕະຕ້ອງກັບສະພາບແວດລ້ອມບໍ່ ນັ່ງຄິດຢູ່ແລ້ວ ຄັນເອົາຕຽງມານີ້ເຮົາ ອັນນັ້ນແຫຼະ ເຄື່ອງນັ້ນແຫຼະ ເຄື່ອງ ບາງຝົນຕົກຂຶ້ນນີ້ກໍເອົານອນຢູ່ນີ້. ເອົາໄປຕາກໄວ້ບໍ່ນັ້ນນະ? ແມ່ນ ຕາກ ເອົາໄປຕາກຮົ່ມ ເອົາໄປຕາກແດດໄວ້ບໍ່? ຕາກຢູ່ນີ້ ຢູ່ນີ້ແຫຼະ ກໍນອນຢູ່ນີ້. ປູໄວ້ກໍນອນຢູ່ນີ້ເລີຍ. ແມ່ນ ເມື່ອຄືນນີ້ຝົນຕົກນອນ ແຕ່ຄັນວ່າຝົນບໍ່ຕົກນີ້ກໍ ຄັນຝົນບໍ່ຕົກ ເຮົາກໍ ນັ້ນນະ ໄປຕາກແດດໄວ້ນັ້ນ. ແມ່ນ ຄັນຝົນບໍ່ຕົກເຮົາກໍກາງ ພຸ້ນລະ ພີ່ນ້ອງເອີຍ ທີ່ນອນເພິ່ນລະ ເອົາໄປຕາກແດດໄວ້ ບໍ່ແມ່ນນອນຢູ່ຫັ້ນໄດ໋ເນາະ. ບໍ່ ບໍ່ແມ່ນນອນ ໄປຕາກໄວ້ຫັ້ນຊື່ໆ ມັນອັນນັ້ນ ໃຫ້ມັນແຫ້ງ ໃຫ້ມັນແຫ້ງ ຕາກແດດໄວ້ເນາະ. ຝົນຕົກຄືນນີ້ ສະແດງວ່າຝົນຕົກແຮງເຕີບ ແມ່ນເນາະ. ແຕ່ວ່າທາງບ້ານນະບໍ່ໄດ້ແຮງປານໃດເດ້ ມັນເປັນພໍດີແບບຜ່ອຍໆມາຊື່ໆເດ້. ຝົນບໍ່ຕົກເຮົາກໍກາງຜ້າເສື່ອຢູ່ນີ້ ແລ້ວກໍເອົາກາງມຸ້ງຢູ່ນີ້ ເອົາຕຽງໃສ່ຢູ່ນີ້ ແລ້ວກໍປູກມຸ້ງນອນຢູ່ນີ້ ນອນຢູ່ ຄັນຝົນບໍ່ຕົກ ຝົນບໍ່ຕົກກໍຫອບຂຶ້ນຊາເລັງ. ໂອ້ ແດດຊ່ຳນ້ອຍເນາະ. ແມ່ນ ບໍ່ຮົ່ມປານໃດແລ້ວພີ່ນ້ອງເອີຍ ອາບນ້ຳ ເພາະວ່າຄັນເຮົາຊິໄປຢູ່ຄູ ເຄິ່ງຄູນັ້ນກໍບໍ່ໄດ້ເນາະ. ບໍ່ໄດ້ ບໍ່ໄດ້ ເພາະວ່າມັນແຕະຕ້ອງກັບພວກຫວຽດເຂົາມາເຮັດ ບາງເທື່ອເຂົາກໍມາຂາຍນັ້ນຢູ່ຈຸດນັ້ນ ບາງເທື່ອກໍລົດເຂົາມາຈອດນີ້ບໍ່ໄດ້ ເຮົາວ່າມີແຕ່ຢູ່ຈຸດນີ້ໄດ້ ຢູ່ພຸ້ນກໍບໍ່ໄດ້. ມັນຕ້ອງແບບວ່າຢູ່ໃຫ້ມັນຫຍັບເຂົ້າມາອີກໜ້ອຍໜຶ່ງເນາະ. ແມ່ນໆ ເຮົາຊິໄປຢູ່ເຂົ້າໄປ ມັນກໍຮົ່ມດີຢູ່ ລົດມາຫຼາຍກໍ ໂອ້ຍ ແພງ. ສ່ວນຫຼາຍເສັ້ນທາງນີ້ນະ ເປັນເສັ້ນທາງລົດນ້ອຍບໍ່? ແມ່ນ ລົດນ້ອຍລົດໃຫຍ່ບໍ່? ສ່ວນຫຼາຍລົດນ້ອຍ ສ່ວນຫຼາຍລົດນ້ອຍ ຍັງບໍ່ທັນ ລົດໃຫຍ່ກໍແມ່ນລົດຂອງຫວຽດນີ້ແຫຼະ ເຂົາກໍຊິເຮັດຢູ່ຈຸດນັ້ນ ຊິໄປຢູ່ຈຸດນັ້ນ. ແຕ່ວ່າມັນບໍ່ແມ່ນເສັ້ນທາງທີ່ເພິ່ນທ່ຽວດອກນີ້ເນາະ. ແມ່ນໆ ບໍ່ ມັນຈອດລົດໄວ້ຊື່. ແມ່ນ ໂອ້ ຄັນວ່າມັນຢູ່ທາງອັນນີ້ນີ້ ພວກໄປຈອດຢູ່ຄືທາງໃຫຍ່ຫັ້ນ ບໍ່ດົນດອກນີ້ ຈະລາຈອນເຂົາເຈົ້າກໍມາໂລດແຫຼະ ຂອງຫວຽດ ມາລັອກລໍ້ໄວ້ເນາະ. ແມ່ນ ເອົາ ເຂົາກໍຂອງລະບຽບມັນເດ້ ເພາະວ່າທາງໃຫຍ່ຫາຈອດລົດຫຼາຍບໍ່ໄດ້ເນາະ ຈອດບໍ່ໄດ້ ເພິ່ນລະບຽບເພິ່ນກໍບໍ່ໄດ້. ອັນນີ້ຍັງວ່າເພິ່ນໃຫ້ຈອດຢູ່ ຄັນເປັນເສັ້ນສີດຳນີ້ ແມ່ນ ເພິ່ນໃຫ້ຈອດຢູ່ ຈອດໄດ້ຢູ່ ເປັນເສັ້ນດຳໆຈັ່ງຊີ້ ຖ້າວ່າເສັ້ນແດງນີ້ກໍບໍ່ໄດ້ແຫຼະ. ເສັ້ນແດງໃຫ້ຈອດ ໃຫ້ຈອດຢູ່. ໂອ້ຍ ມາຢູ່ພີ້ບາດນີ້ເນາະ ແມ່ນ ທາງອ້າຍເພິ່ນກໍໄດ້ ພີ່ນ້ອງເອີຍ ພໍໄດ້ ກໍບໍ່ຕອບໂຈດປານໃດເນາະ ບໍ່ ເນາະ ບໍ່ຕອບໂຈດປານໃດໂຕນີ້ ບໍ່ຕອບໂຈດປານໃດ ເພາະວ່າມັນກໍບໍ່ຄ່ອຍໄດ້ປານໃດ. ໄດ້ຫຍັງກິນກັບເຂົ້າມື້ນີ້ອ້າຍ? ຂອງຕອນມີແຕ່ເຊົ້ານີ້ກິນໝີ່ ກິນໝີ່ບໍ່? ກິນໝີ່ແລ້ວກໍແລ້ວ ຍັງບໍ່ທັນໄດ້ກິນເຂົ້າ ເພາະວ່າມັນລົດ ເຮົາກໍເຮັດລົດແລ້ວ ເຮົາກໍແປງລົດແລ້ວວ່າຊັ້ນຊະ ມົ້ວສຸມແລ່ນລົດກໍປະນີ້ວ່າກໍເອົານີ້ແລ່ນໄປຊື້ເຄື່ອງອາໄຫຼ່ລົດແບບນັ້ນ ໄປຊື້ເຄື່ອງອາໄຫຼ່ລົດມາກໍ ພໍດີຖືກຈັງຫວະລູກຄ້າບໍ່ມີແລ້ວກໍ ແມ່ນ ສ້ອມລົດເຈົ້າຂອງເນາະ. ແມ່ນ ໆ ໃຊ້ເວລາໃຫ້ເປັນປະໂຫຍດ ພີ່ນ້ອງເພິ່ນກໍໄດ້ ສ້ອມແປງພໍໄດ້ຂີ່ໄປມາສະດວກຫັ້ນແຫຼະ ພີ່ນ້ອງເອີຍ. ຕົວນັ້ນໃສ່ຊາເລັ້ງໂດຍສະເພາະເລີຍ ຕົວນີ້ຕ່າງຫາກ ຕົວນີ້ເນາະ. ແມ່ນ ນ້ຳມັນກໍແຮງແພງຊຸມື້ນີ້ເນາະ. ໂອ້ຍ ໄປທາງໃດກໍໄດ້ ດິນຫັກລົງກັນແຫຼະ. ຮະ? ລົງແລ້ວອ້າຍ. ເພາະວ່າລິດໜຶ່ງນະ 49,000 ບໍ່ ເອີຍ 47,000 ລົງແລ້ວດຽວນີ້ນະ. ໄປຊະພີ່ນ້ອງເອີຍ ບໍ່ມີຫຍັງ ມື້ນີ້ກໍມາຢ້ຽມມາຢາມຖາມຂ່າວທາງອ້າຍເພິ່ນ ເພິ່ນໄດ້ມາຢູ່ນີ້ແຫຼະພີ່ນ້ອງເອີຍເນາະ ກໍໄປຢາງຄືເກົ່າ ໄປຈອດຢາງລົດຄືເກົ່າເນາະ ຫຼືວ່າປ່ຽນຢາງລົດເນາະ. ແມ່ນ. ປ່ຽນຢາງລົດຄືເກົ່າເພິ່ນກໍໄດ້ພີ່ນ້ອງເອີຍ ຍ້າຍຈາກຫັ້ນມາຢູ່ນີ້ບາດນີ້ ມ່ວນວ່າເພິ່ນໄລ່ອອກແນວນີ້ແລ້ວ ຄືເຮົາຍ້າຍມາເອງເຮົາ ແຕ່ເຮົາ ເພາະວ່າເຮົາກໍຮູ້ແລ້ວວ່າ ເພິ່ນມາເຮັດມາ ເພິ່ນກໍ່ສ້າງ ມາກໍ່ສ້າງ ເຮົາກໍຕ້ອງໄດ້ອອກເນາະ. ແຕ່ເຮົາມາຢູ່ດິນເຂົາ ມັນກໍຍັງຜິດເລີຍ ມັນກໍຍັງບໍ່ຮັບອະນຸຍາດຈາກເຂົາ ຍັງບໍ່ຖືກແລ້ວ ເຮົາຈົນຊິຖ້າເຂົາມາເວົ້າ ໂອ້ ເຫັນເຂົາມາກໍ່ສ້າງນະ ຟ້າວນະ ໄປນະ. ບໍ່ຈິດເອົາອັນນັ້ນມາໃຫ້ແດ່ ເອົາເຂົ້າເດ້ ເຂົ້າມາໃຫ້ເພິ່ນແດ່ ຖືມາຕ້ອນໃຫ້ເພິ່ນຖົງໜຶ່ງ ເຂົ້າສານໄດ້ ເຂົ້າສານກັບມັນມີມາມ່າປາກະປ໋ອງຫັ້ນແຫຼະ ພໍໄດ້ມາ ພໍໄດ້ກິນ ພໍໄດ້ມາກິນ. ບໍ່ໄດ້ກິນແຕ່ ກິນແຕ່ໝີ່ ເຂົ້າເຢັນກໍໝົດ ໝົດມັນຂຶ້ນເບິດ ເອົາເຮັດຈັ່ງໃດກໍບໍ່ໄດ້. ອາກາດຮ້ອນ ແມ່ນ. ອາກາດຮ້ອນຊ່ວງນີ້ມົດມັນກໍຫຼາຍ. ກິນກໍບໍ່ໄດ້. ພີ່ນ້ອງເອີຍ ໃຫ້ອ້າຍເພິ່ນເລີຍ. ຂອບໃຈ. ໄດ້ເດີ ຂອບໃຈ. ເຂົ້າ 4 ໂລກັບມັນມີອັນມາມ່າປາກະປ໋ອງຢູ່ໃນ. ຂອບໃຈ. ເຂົ້າພໍໄດ້ໜຶ້ງໄວ້ຢູ່ໄວ້ກິນເດີອ້າຍເດີ ມາຢ້ຽມມາຢາມພີ່ນ້ອງເອີຍ. ຂໍໃຫ້ເພິ່ນມີສຸຂະພາບເຂັ້ມແຂງ ອາຍຸໝັ້ນຍືນ ເປັນປັງໃຫ້ ທັງມີເງິນຄຳ. ເອົາກັບເງິນນີ້ໄດ້ອ້າຍເດີ ພໍໄດ້ຊື້ນ້ຳຊື້ໃນກິນເດີ ອາກາດມັນຮ້ອນ. ເຈົ້າ. ໂດຍ ໄດ້ມາຢ້ຽມມາຖາມເດີມື້ນີ້ເດີ ກໍບໍ່ໄດ້ມີຫຍັງເດີອ້າຍເດີ ມາຖາມຂ່າວຖາມຄາວ. ເຖິງວ່າ ເພາະວ່າເຮົາກໍເຄີຍແວະຫາທາງອ້າຍເພິ່ນ ພີ່ນ້ອງເອີຍເນາະ ມື້ນັ້ນນະ ພໍດີວ່າເຫັນແວບໆ ຫັ້ນນະ ກໍເລີຍມາຖາມໄຖ່ເບິ່ງມື້ນີ້ນະ ເພາະວ່າມື້ກ່ອນນະ ກາຍມາເສັ້ນທາງນີ້ ບໍ່ແມ່ນໄດ້ເຫັນ ເພາະວ່າແຕ່ກ່ອນກໍກາຍໄປຢູ່ ຫາກບໍ່ເຫັນນະ ກໍນຶກວ່າລາວໄປຢູ່ໃສວ່ານະ ມາຢູ່ນີ້ບາດນີ້ເນາະ. ຢູ່ນີ້. ເອົາ ຈັ່ງໃດກໍສູ້ໆໄປໄດ້ເດີ ອົດທົນໄປຫັ້ນແຫຼະ ຢູ່ດີມີແຮງເນາະ. ເຈົ້າ. ອາກາດກໍຮ້ອນເອົ້າຊ້ຳ ພີ່ນ້ອງເອີຍ. ເອົາ ໂອເຄໄດ້ເດີ ທາງບໍ່ແສງກໍຊິໄດ້ລ່ຳລາແຫຼະ ຢູ່ດີມີແຮງ ສຸຂະພາບແຂງແຮງເດີອ້າຍເດີ. ໂດຍ ສາທຸ. ໂດຍ ໂດຍ ເອົາ ໃຫ້ໂຊກດີພີ່ນ້ອງເອີຍເນາະ. ສາທຸ. ມີທາງຜູ້ຫຼັກຜູ້ໃຫຍ່ເພິ່ນຄິດເຫັນທາງອ້າຍເພິ່ນແດ່ພີ່ນ້ອງເອີຍ. ໂດຍ ສູ້ໆຕໍ່ໄປຫັ້ນແຫຼະເດີອ້າຍເດີ. ສາທຸ. ໄປຊະບັດນີ້. ຂອບໃຈ. ມາຂໍໄມ ບໍ່ໃສ່ຂໍໄມກ່ອນເດີ ອະນຸຍາດເດີ. ໂດຍ ໂດຍ. ຍ້າຍມານອນຢູ່ນີ້ແລ້ວບັດນີ້ເນາະ. ອ້າວ ໂອເຄພີ່ນ້ອງເອີຍເນາະ ກະສຳລັບມື້ນີ້ກະບໍ່ມີຫຍັງຫຼາຍເນາະ ພໍດີມື້ນັ້ນບ່າວແສນຜ່ານທາງມາເຫັນທາງອ້າຍເພິ່ນຢູ່ນີ້ ກໍເລີຍແວະມາຖາມໄຖ່ເພິ່ນພີ່ນ້ອງເອີຍ. ເອົາ ມີແຕ່ຢູ່ດີມີແຮງເບິດສູ່ຜູ້ສູ່ຄົນເດີພີ່ນ້ອງເດີ. ຜິດພາດປະການໃດກໍຂໍໂທດຂໍອະໄພ ໃຫ້ຢູ່ດີມີແຮງເບິດສູ່ຜູ້ສູ່ຄົນ. ກໍແວະມາຢ້ຽມມາຢາມຖາມຂ່າວທາງອ້າຍເພິ່ນພີ່ນ້ອງ ມື້ນີ້ກໍໄດ້ເນາະ ບໍ່ມີຫຍັງ. ກໍລາວກໍຍ້າຍມາຢູ່ນີ້ ຖືວ່າຄົບຮອບຍ້າຍໄປເລື້ອຍໆນະພີ່ນ້ອງເອີຍເນາະ. ໝ່ອງໃດທີ່ວ່າສະຖານທີ່ ໝ່ອງໃດມັນຢູ່ໄດ້ແລ້ວກໍຢູ່ ແລ້ວກໍຖ້າວ່າຢູ່ບໍ່ໄດ້ແລ້ວກໍໄປ. ນີ້ແຫຼະສາເຫດທີ່ວ່າບໍ່ມີທີ່ເປັນຫຼັກເປັນແຫຼ່ງຂອງຕົວເອງ ກະຖືວ່າລຳບາກພີ່ນ້ອງເອີຍເນາະ ລຳບາກໄດ້ຫອບໄປຫອບມາເນາະ ຊົນເຊົາຢູ່ໃນໝ່ອງໃນບ່ອນ ເພິ່ນກະລຳບາກພີ່ນ້ອງເອີຍເນາະ ບໍ່ມີໝ່ອງຢູ່ໝ່ອງເຊົາ ຍ້າຍໄປເລື້ອຍໆ. ກັບມາຢູ່ນີ້ກະບໍ່ຕອບໂຈດປານໃດແລ້ວວ່າ ມັນກະບໍ່ຄ່ອຍມີລູກຄ້າ ບໍ່ຄືອັນຢູ່ໃນເສັ້ນທາງໃຫຍ່ຕົວນັ້ນ ຕົວນັ້ນນີ້ຈະມີຄົນລົດແລ່ນຕະຫຼອດຫັ້ນນະພີ່ນ້ອງເອີຍ ກະບໍ່ປານໃດເນາະລາວວ່າ ແຕ່ກະຢູ່ໄປຫັ້ນແຫຼະລາວວ່າເນາະພີ່ນ້ອງເອີຍ ຕາມເຮົາບໍ່ມີວ່າຊັ້ນນະ. ເອົາ ຖ້າວ່າຜູ້ໃດຄິດເຫັນເນາະ ຢາກຊ່ອຍທາງອ້າຍເພິ່ນກະຍິນດີພີ່ນ້ອງເອີຍເນາະ. ບໍ່ວ່າຊິເປັນເລື່ອງດິນເລື່ອງດອນ ໝ່ອງຢູ່ໝ່ອງເຊົາເພິ່ນຫັ້ນແຫຼະ ກະແລ້ວແຕ່ທາງພໍ່ແມ່ພີ່ນ້ອງເພິ່ນເມດຕາວ່າຊັ້ນຊະເນາະ. ສຳລັບມື້ນີ້ທາງບ່າວແສນລຳລາໄປກ່ອນແລ້ວເນາະ ສະບາຍດີ.